ສະບາຍດີພີ່ນ້ອງເບິດສຸຜູ້ສຸຄົນ ສະບາຍດີ FC ທຸກທ່ານເນາະ. ປາດໂທ້ ພາກັນນັ່ງ ຄືນັ່ງກັນຮຽບຮ້ອຍແທ້ເນາະ ເນາະ. ແມ່ຄົວ ລໍຮັບກັນນະບໍ່? ສະບາຍດີສາລະ ໂດຍ ສະບາຍດີ. ປາດໂທ້ ກັບ ແມ່ຄົວ ຄົວແລ້ວ ແລ້ວ ຄົວແລ້ວ. ເບິ່ງກັບເຂົ້າເຫຼືອ ກິນບໍ່ເບິດ. ອັນນ່າ ຄັນວ່າແມ່ອອກແມ່ຫ້າງລະຕິດຕໍ່ມາ ລູກຫ້າລ້ຽງໄດ້ ນີ້ສະເພາະແມ່ຫ້າງນີ້ບໍ່? ລູກຫ້າກໍລ້ຽງໄດ້ລາວ. ລູກຫ້າລົງມາແລ້ວຮັບໄດ້. ລູກສອງ ລູກຂ້ອຍກໍສີ່ຄົນເລີຍເນາະ. ຈະງ່າຍບໍ່? ເບິດແລ້ວບໍ່? ຫັ້ນບໍ່ລະບໍ່ ເຂົ້າມາເດີ ໃຜບໍ່ເຂົ້າມາບໍ່ໄດ້ໄດ໋. ອໍ ແຕ່ໝໍນະບໍ່ໄດ້ມາແລ້ວເນາະ ໝໍ ໝໍບໍ່ໄດ້ມາບໍ່? ໝໍບໍ່ໄດ້ມາບໍ່? ບໍ່ເຫັນມາ ບໍ່ເຫັນມາສອງເທື່ອ. ເອີ ເພິ່ນອາຍກໍ ມາແຕ່ມື້ແລກ. ເອີ ເອົາລະບໍ່ ເອົາແມ່ຄົວຂຶ້ນມາ ຂຶ້ນມາພຸ້ນ ຂຶ້ນມາເລັວໆ ຂຶ້ນມາເລັວໆ. ຫຼົບແລ້ວນະ ໄປຢືນໃສ່ລາວຄັກແລ້ວນະ. ໂອ້ຍ ນັ່ງກ່ອນ ຈັກໜ້ອຍຢືນຄ້ຳຫົວ. ບໍ່ ບໍ່ ບໍ່ຫຍັງ ເຂົາບອກວ່າຢືນຄ້ຳຫົວຜູ້ໃຫຍ່. ໄດ້ເງິນພ້ອມອີກ ຜູ້ໃຫຍ່ໃຈດີ. ໂດຍ ໂດຍ ດີໃຈນຳ ດີໃຈນຳ ທັງໄດ້ກິນ ທັງໄດ້ເງິນເນາະ. ຢາກມາເຮັດຄູ່ມື້ໄດ້ແບບນີ້ເນາະ ເຮັດຄູ່ມື້ໄດ້ແບບນີ້. ມື້ໜ້າມາຊ່ອຍອີກເນາະ ຍັງຊິລົ້ມຂຶ້ນອີກຢູ່. ນະ ມັນບໍ່ມີໃຫ້ຄວາຍບໍ່ມື້ອື່ນເນາະ? ພັກກ່ອນບໍ່? ເອີ ອ້າວ ຖືກ້ອງກໍຢາກໄດ້ບາດນີ້ ຖືກ້ອງກໍຢາກໄດ້. ໂອເຄ ພະເຈົ້າອວຍພອນ ພະເຈົ້າ ພະເຈົ້າອວຍພອນ. ເອົາແລ້ວເລີຍ ຜູ້ໃຫຍ່ໃຈດີນະ. ຊິກິນເບິດບໍ່? ໂຕດຽວຍັງບໍ່ເບິດຢູ່ນີ້ນະ ຍັງຢາກ ລູກຫຼານ ສອງ ສີ່ ຫົກ ແປດ 10 12 14. ອີ່ມກັນທົ່ວແລ້ວພີ່ນ້ອງເອີຍເນາະ. ຈຶ່ງອີ່ມ ອີ່ມທ້ອງແລ້ວກໍ ອີ່ມທ້ອງແລ້ວກໍໄດ້ ຕິບແຕ່ລາງວັນ. ບໍ່ກ້າເຂົ້າມາອີກບໍ່? ໃຫ້ເຂົ້າມາກໍໄດ້. ມາ ເອົາທາງນີ້ກໍໄດ້ ມາ ມາຜູ້ບ່າວ ມາ ດຽວ ເອົາ ເອົາ ເອົາ. ພະເຈົ້າອວຍພອນ ພະເຈົ້າ ແປວ່າສາສະໜາເຂົາ ສາສະໜາຄຣິດເບິດພີ່ນ້ອງເອີຍ. ໂອ້ ນີ້ເອື້ອຍໃຫຍ່ຂອງອີ່ແມ່ ເອື້ອຍໃຫຍ່ເດີປ້າ. ເປັນອະໄລ ຄືວ່າເປັນວິນ ເປັນວິນ ເປັນວິນນຳແດດບໍ່ຈັກ. ເພິ່ນໄດ້ກິນນຳແລ້ວບໍ່? ບໍ່ໄດ້ກິນ ວ່າຊິມາບໍ່ຮອດ ແລ້ວກໍໄປສັ່ງ. ອໍ ຍັງບໍ່ໄດ້ກິນນຳ. ອະໄລ ອີກຄົນໜຶ່ງທີ່ນັ່ງໃນນີ້ເດ້ຊະ. ອໍ ອັນນີ້ມັນບໍ່ເອົາ ໄດ້ບໍ່ແມ່ໃຫຍ່ ໃຫ້ຫຼານກູແດ່ ກິນບໍ່ໄດ້ເລີຍ. ໂດຍໆ ໄປເວົ້າກັບພໍ່ໃຫຍ່ວ່າຊັ້ນ. ສະບາຍດີລູກເຂີຍ ຫຼານຕີ ເອົາຕົວໃດ ເອົາຕົວສຸກ ເອົາຕົວດິບ. ຫຶ ເອົາໃດ? ເອົາຕົວສຸກ ຊິເອົາຕົວດິບ ຊິມາກິນ ຊິເອົາໃຫ້ ກິນນະບໍ່? ຄັນບໍ່ເອົາ ຊິເມືອເຮືອນໄດ໋. ໂອ້ ເອົາຕົວນີ້ ເອົາຕົວນີ້ເນາະ. ເອົາໃຫ້ລາວໂລດ. ເອົາຕົວໃດອີກ? ເອົາບໍ່ ເອົາຕົວນີ້ ຊິໃຫ້ລູກສາວກັບລູກຊາຍ. ຂອບໃຈ ຂອບໃຈ. ຮະ ໜັງນີ້ຍັງໄດ້ຢູ່ ໄດ້ຢູ່ ກິນ. ເອົາ ບັດອັນ ຢ່າໄດ້ ຄືບໍ່ໃຫ້ຖ່າຍ. ເພິ່ນ ໂດຍ ເພິ່ນຍັງອາຍຸຍືນເນາະ. ຈັກປີເກາະ ຈັກປີ? 80 ເທົ່າໃດແມ່ໃຫຍ່? ໂອ້ ທີ່ຈື່ໄດ້ຫັ້ນເນາະ. ກໍຊິປະມານ 90. ເຂົາເຈົ້າເກັບໄປເລີຍ. ຈາກເສັດງານແລ້ວພີ່ນ້ອງ ກໍແບ່ງກັນມາກິນບ້ານເນາະ ເພາະມັນເຫຼືອງົວເປັນໂຕ ຂາສູ່ຍາດຕິພີ່ນ້ອງທາງຝ່າຍຜູ້ສາວຫັ້ນແຫຼະເນາະ ລາວຂາໃຫ້ກິນຊື່ໆຫັ້ນແຫຼະ ບໍ່ກ່ຽວກັບງົວ ອັນ ງົວອີ່ຫຍັງ ງົວທີ່ສັງ ງົວຂາດອງລະບໍ ອັນນີ້ກິນຟຣີ ກິນຊື່ໆລາວວ່າ. ງົວກິນດອງອັນນີ້ຕ່າງຫາກ ສອງໂຕ ກໍຊິຂາໃໝ່. ລາວໃຫ້ອີກແລ້ວບໍ່ນີ້? ໂອ້ ໃຫ້ດອນອີກ. ຢ່າພັບແມ່ປ້າ ຂາດ ມີຕຳໜິບໍ່ໄດ້ໃດ໋. ບໍ່ ລາວຊິເອົາໄວ້ເປັນຂວັນ ໂອ້ ລາວຊິເອົາໄວ້ເປັນຂວັນຖົງ ເປັນຂວັນຖົງ ຄັນ 10 ດອນ ໄວ້ເປັນຂວັນຖົງ ລາວຢາກໄດ້ເປັນຂວັນຖົງ ລາວບໍ່ໄດ້ຢາກໄດ້ຂາຍດອກ. ແມ່ນຄວາມ ແມ່ຕູ້ເຮົາມານີ້ ແມ່ເຮົາແຫຼະມານີ້ ເອົາຫຼາຍ ພຽງ ລັງເອົາ ໄປເອົາ ເອົາຕັ້ງແມ່ນຳໄປແລ້ວ ເຮົາເຮັດວຽກແລ້ວກິນກັນ ຕັ້ງ ເອົາມາແມ່ ແມ່ຕູ້ ເອົາມາ ຕັ້ງແມ່ນບາງຂວດນ້ຳໃຫ້ຫຼານ ຈັກໜ້ອຍເຮັດແລ້ວກິນອີກ ນ້ຳແຂງກໍມີ ກິນນຳກັນລູກ. ແມ່ຂອງອັນ ອີ່ຫຍັງເກາະ ແມ່ຂອງສາວຫຼ້າ ອຸ້ຍ ອັນນີ້ກໍນ້ອງຫຼ້ານຳອີກເລີຍ ເອື້ອຍກັບນ້ອງ. ນີ້ແມ່ສາວຫຼ້າ ອັນນີ້ເອື້ອຍກົກລາວ. ໂດຍ ໂດຍ ເອື້ອຍກັບອັນ ໂດຍ ໂດຍ ສະບາຍດີ ເອື້ອຍກັບນ້ອງສາວ. ແມ່ຕູ້ກໍດີ ໃຈຫຼາຍເນາະ ເພິ່ນກໍໄດ້ເວົ້າຕົວະເວົ້າຫຍັງເນາະ ເພິ່ນເວົ້າແທ້ແນ່ນອນ ກໍຂອບອົກຂອບໃຈນຳຫຼາຍໆເດີ. ເຮັດກັນຫຍັງແລ້ວຮຽບຮ້ອຍ ມີເງິນເບິດແລ້ວບໍ່? ເບິດຮຽບຮ້ອຍ. ຮຽບຮ້ອຍ ຂອບໃຈຫຼາຍໆ ອີກມີເງິນລະຢາກະຂໍໃຫ້ໂຊກມາຫາໄດ້. ໂດຍ ວ່າຖ້າແທ້ລູກຫຼານເຮົາໃຫ້ ແລ້ວກໍເພິ່ນມັກຮຽນແນວນັ້ນ ຢ່າງເນີ້ຍ ຍັງຊິມີກິນອີກບໍ່? ຍັງຊິມີອີກຕົວະ? ກໍຍັງຊິມີຢູ່. ອັນນີ້ເພິ່ນໃຫ້ກິນຊື່ໆ ໃຫ້ກິນເຫຼັ້ນ ໃຫ້ກິນເຫຼັ້ນວ່າຊັ້ນ. ສະຫຼອງກັນສັງສັນກັນ. ເລັກນ້ອຍ ບໍ່ເລັກແລ້ວເນາະ ງົວໂຕໜຶ່ງ. 4 ລ້ານ 5 ເງິນບາດກໍ 6500. ໂອ້ ມັນກວ່າ ອ່ະ 6500 ເຂົາເຈົ້າວ່າ 6500. ແມ່ນບໍ່? ແຕ່ແລກເຂົາເຈົ້າເວົ້າກັນແນ່ ໝ່ອງອັນລົມ ລົມງົວຫະ ຄັນລະໄລ່ຄັກໆ ຄັນວ່າເຈັດນະ ບໍ່ຮອດໄດ້ລາວວ່າ ບໍ່ຮອດໄດ້ 6500. ແມ່ນບໍ່? ເອີຍ ເຂົາເຈົ້າເວົ້າກັນດອກ 6500 ເພາະວ່າເງິນເຮົາມັນອັນນັ້ນເດ້ ເງິນບາດ ເງິນເຮົານະອ່ອນ ເງິນບາດນະແຂງ. ແມ່ນ ເງິນບາດແຂງ ເງິນກີບນະອ່ອນ ໜ້ອຍຄືຫຼາຍ ຫຼາຍຄືໜ້ອຍ. ຄືຫຍັງຕ້ອງເປັນລ້ານ ບໍ່ຄິດວ່າມັນຫຼາຍ ເພາະເວົ້າຫຼາຍລ້ານ ມັນພໍມາຊື້ ພໍມາຊື້ແລ້ວມັນກໍບໍ່ພໍເທົ່າໃດເດ້ ຈ່າຍຈະຕວດໄປ. 15 ລ້ານ ກໍຫຼັກແສນ ຫຼັກແສນຫຼັກລ້ານ ຫຼັກແສນຫຼັກລ້ານ ລ້ານກີບ ບໍ່ແມ່ນລ້ານບາດເດີພີ່ນ້ອງເອີຍ ລ້ານບາດນີ້ຍອມ ບໍ່ມີເງິນຊື້ດອກເນາະ. ເອີ້ນວ່າຫຼັກແສນຢູ່ໄທ ລວຍ ຫຼັກລ້ານ ເຮືອນເປັນຫຼັກ. ໃຜມີເງິນເປັນລ້ານບໍ່? ແຕ່ວ່າລ້ານກີບເນາະ ໂອ້ຍ ເລາະອັນຕະຫຼາດສະຫວັນກໍຍັງອັນນັ້ນ. ໂອເຄ ພີ່ນ້ອງເອີຍ ຈົບຄລິບໄປສ່ຳນີ້ແລ້ວ ຍັງບໍ່ໄດ້ໄປຫານາງລອຍເດີ FC ເພິ່ນຖາມມາຫຼາຍຄົນ ຄືບໍ່ໄປຫານາງລອຍວ່າຊັ້ນ. ເຮົາຍັງບໍ່ວ່າງພີ່ນ້ອງເອີຍ ຍັງຕິດທຸລະຢູ່ເນາະ ຍັງຄາວຽກຫັ້ນແຫຼະ ຍາກວຽກຍາກງານຫຼາຍ ເຂົ້າກໍສຸກ ຄືເຮົາເວົ້າຫັ້ນແຫຼະ ເຂົ້າກໍສຸກເນາະ. ຂອບຄຸນ ຂອບຄຸນທີ່ເບິ່ງຊົມເດີ ຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເອົາໄວ້ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ໄປແລ້ວ ສະບາຍດີ.